ຂາດນົມບໍ່ໄດ້ອັນນີ້ເນາະ ໄຫ້ເລີຍນີ້. ເອ້ ນີ້ນະ ນີ້ຂອງເອື້ອຍ. ບັງເຂົ້າຫຼາມບໍ່ນ້ອງ? ໂດຍ. ບັງເຂົ້າຫຼາມກໍເຂົາເຈົ້າຕົ້ມບໍ່ເນາະ? ໂອ້ ກໍເຄີຍເຫັນນີ້ແຫຼະ ສ່ວນຫຼາຍມີແຕ່ເຜົາເນາະ. ນອນຄືນແລກນະ ແມ່ຍ່າເຈົ້າເວົ້າແນວໃດຫັ້ນນະ? ແມ່ຍ່າເວົ້າວ່າ ຄັນເຈົ້າມີເຮືອນ ເຈົ້າກໍນອນເຮືອນເຈົ້າ ອັນນີ້ນອນເຮືອນຂ້ອຍ ຂ້ອຍ. ເອົາ ອັນນີ້ລາວກໍມີແຕ່ເສົາຕັ້ງນີ້ແຫຼະພີ່ນ້ອງເອີຍ ໄມ້ຕໍ່ເຕີມ ຢ່າງອື່ນກໍບໍ່ມີ. ຖ້າວ່າມີງົບມາເປັນໄມ້ເປັນສັງກະສີ ຜ້າກະຈາດມາຈຳນວນນີ້ກະເນາະ ຈະດຳເນີນການໃຫ້ລາວພີ່ນ້ອງເອີຍ ແລ້ວກະຊິໃຫ້ທາງອາຈຽງເນາະ ມາຖາງແຖວນີ້ແຫຼະພີ່ນ້ອງ ບົວລະບັດ ເພື່ອມີການປຸກສ້າງ ແລ້ວກະຊິໄດ້ຍົກຍ້າຍມາຢູ່ນີ້ເນາະ. ໄຟມອດເບິດແລ້ວນີ້ເນາະ. ໂອ້ຍ ເຈົ້າຂອງໄປທາງໃດເດ້ນີ້? ຕົ້ມຫຍັງອັນນີ້ເນາະ? ຕົ້ມໜໍ່ໄມ້ບໍ່ພີ່ນ້ອງເອີຍ? ຕົ້ມເອົາບັງອີກບໍ່ຈັກອັນນີ້ເນາະ. ເບິ່ງ ຂໍອະນຸຍາດເປີດເບິ່ງກ່ອນ. ແມ່ນເດ້ນີ້ ຕົ້ມບັ້ງເຂົ້າຫຼາມອັນນີ້. ໂອ້ ນຶກວ່າຕົ້ມເອົາບັງ ບໍ່ແມ່ນອັນນີ້ເນາະ. ຕົ້ມບັ້ງເຂົ້າຫຼາມ. ໂອ້ຍ ກໍເຫັນແລ້ວບາດນີ້ພີ່ນ້ອງເອີຍ ຕົ້ມບັ້ງເຂົ້າຫຼາມ. ເອົາເນາະ ພີ່ນ້ອງເອີຍເນາະ ມາພົບມາເຈີກັນອີກຄືເກົ່າເດີເນາະ. ບັນຍາກາດຄຶ້ມຟ້າຄຶ້ມຝົນ ຝົນຕົກຝົນດິນ ຕັ້ງແຕ່ເຊົ້າໆ ຕອນນີ້ກໍຊິເຂົ້າທ່ຽງແລ້ວພີ່ນ້ອງເອີຍ ກໍຍັງບໍ່ຢຸດບໍ່ເຊົາ ຍັງຕົກດິນລົງມາເລື້ອຍໆເນາະພີ່ນ້ອງເນາະ. ເອົາ ກໍຖືວ່າຄັນພີ່ນ້ອງເປີດພາບມານີ້ເຫັນເສົານີ້ກໍແນ່ນອນເນາະພີ່ນ້ອງເນາະ ກໍເປັນເຂດຂອງທາງນ້ອງຫ້າງເນາະ ທາງນ້ອງຫ້າງ ຫຼືວ່າທາງນ້ອງຈຽງເນາະ. ເອົາ ຫຼັກໆປັດໄຈເຫດຕອນນີ້ກໍຄືນີ້ແຫຼະພີ່ນ້ອງເອີຍເນາະ ທີ່ພັກທີ່ຊົນທີ່ເຊົາ ເຮັດກໍບໍ່ໃຫຍ່ດອກພີ່ນ້ອງເນາະ ເຮັດປະມານຊ່ຳກະຕູບ ຊ່ຳເຮືອນກະຕູບ ອັນນະ ຫ້ອງຄົວຂອງທາງນ້ອງມາຍນ້ອງທາຍຫັ້ນກໍໄດ້ພີ່ນ້ອງເອີຍເນາະ. ອັນນີ້ລາວກໍມີແຕ່ເສົາຕັ້ງນີ້ແຫຼະພີ່ນ້ອງເອີຍ ໄມ້ຕໍ່ເຕີມ ຢ່າງອື່ນກໍບໍ່ມີ. ຖ້າວ່າມີງົບມາເປັນໄມ້ເປັນສັງກະສີ ຜ້າກະຈາດມາຈຳນວນນີ້ກະເນາະ ຈະດຳເນີນການໃຫ້ລາວພີ່ນ້ອງເອີຍ ແລ້ວກໍຊິໃຫ້ທາງອາຈຽງເນາະ ມາຖາງແຖວນີ້ແຫຼະພີ່ນ້ອງ ບົວລະບັດ ເພື່ອມີການປຸກສ້າງ ແລ້ວກໍຊິໄດ້ຍົກຍ້າຍມາຢູ່ນີ້ເນາະ. ເອົາ ກະຍັງມີພີ່ນ້ອງເນາະ ເພາະວ່າອາດຈະທາງຜູ້ໃຫຍ່ເພິ່ນກະກຳລັງລໍຕິດຕາມ ແລ້ວກະລໍເບິ່ງຢູ່ເນາະ ຕາມທີ່ບໍ່ຊຽງເບິ່ງນີ້ພີ່ນ້ອງເນາະ ເພາະວ່າກຳລັງເບິ່ງ ເພາະວ່າຊຸມື້ນີ້ກະເຂົ້າໃຈທາງຜູ້ໃຫຍ່ ແລ້ວກະທາງຜູ້ຊ່ອຍ ຫຼືວ່າທາງຜູ້ຕິດຕາມ ເພາະວ່າຊ່ອຍໄປແຕ່ລະເຂດແລ້ວນີ້ກໍມີແຕ່ມີບັນຫານະພີ່ນ້ອງເນາະ. ເພິ່ນກໍເລີຍແບບຕ້ອງໃຊ້ເວລາ ແລ້ວກໍເບິ່ງທົບທວນເນາະ ສຳລັບທາງຜູ້ໃຫຍ່ກໍເຂົ້າໃຈຢູ່ເນາະ. ແຕ່ວ່າເຂດນີ້ນີ້ຄືບໍ່ຊຽງນຳສະເໜີໄປຫັ້ນແຫຼະພີ່ນ້ອງເນາະ ຖ້າໃຫ້ທາງບໍ່ຊຽງນຳຕໍ່ ທາງບໍ່ຊຽງກໍຈະນຳຕໍ່ ແລ້ວກໍຕິດຕາມໃຫ້ພີ່ນ້ອງ FC ເບິ່ງນຳກັນເນາະ. ເອົາຫັ້ນແຫຼະພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີເນາະ. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າ ຄຶ້ມຟ້າຄຶ້ມຝົນເນາະ. ເຂົ້າເຊົ້າຍັງບໍ່ທັນໄດ້ກິນພີ່ນ້ອງເນາະ ຕື່ນມາກະຮູ້ສຶກວ່າຊິເປັນຫວັດເປັນໄອອີກແລ້ວບາດນີ້ ຈະມູກ ເປັນຫວັດ ເປັນໄຂ້ອີກຈັກບາດນີ້ພີ່ນ້ອງເນາະ ເພາະວ່າຟ້າຝົນຕົກລິນເນາະ. ເອົາ ນັ່ງລໍນີ້ຈັກໜ້ອຍກ່ອນພີ່ນ້ອງເນາະ ສຳລັບທາງນ້ອງຫ້າງເນາະ ລາວກຳລັງ ອັນນ່າ ອາບນ້ຳໃຫ້ລູກຢູ່ພີ່ນ້ອງເນາະ ຢູ່ເຮືອນທາງແມ່ຍ່າລາວນີ້ແຫຼະພີ່ນ້ອງ. ນອນຢູ່ນີ້ຄືນໜຶ່ງແລ້ວວ່າຊັ້ນເນາະພີ່ນ້ອງ. ຖ້າຕາມຫຼັກທີ່ທາງບໍ່ຊຽງ ແລ້ວກໍທາງພີ່ນ້ອງທີ່ໄດ້ເຫັນນີ້ກະຖືວ່າເປັນເຂດດ່ວນໄດ໋ພີ່ນ້ອງເນາະ ເຂດດ່ວນທີ່ຢາກໃຫ້ມີທີ່ພັກພິງອາໄສແຍກອອກມາສ່ວນໂຕເນາະ. ແລ້ວກະຫຼາຍຄູ່ຫຼາຍຄົນກະຖາມມາເນາະພີ່ນ້ອງເນາະ ວ່າເປັນຫຍັງຕ້ອງຕັ້ງຊື່ຫ້າງວ່າຊັ້ນເນາະ. ຄັນຊິເວົ້າໃນນາມຕົງໆເລີຍກະເປັນແມ່ຮ້າງນີ້ແຫຼະພີ່ນ້ອງ ຄຳວ່າຮ້າງມັນກະຮ້າງທຸກສິ່ງທຸກຢ່າງເນາະ ແຕ່ວ່າພີ່ນ້ອງກໍເລີຍວ່າຢາກໃຫ້ປ່ຽນຊື່ໃຫ້ລາວໃໝ່ວ່າຊັ້ນເນາະ. ມີຊື່ຂວັນແດ່ ຊື່ທິບເນາະ ກໍມີຫຼາຍຊື່ທີ່ພີ່ນ້ອງໃຫ້ຄວາມຄິດເຫັນມາເນາະພີ່ນ້ອງເນາະ. ເອົາ ກະຈັ່ງວ່າຈັ່ງຄຸຍເບິ່ງນຳກັນເນາະ ພີ່ນ້ອງເນາະ. ຖ້າວ່າໄດ້ທີ່ຊົນທີ່ເຊົາທີ່ພັກພິງທາງຄອບຄົວລາວແລ້ວ ກະອາດຈະປ່ຽນຊື່ໃຫ້ທາງນ້ອງເພິ່ນໃໝ່ເນາະ ພີ່ນ້ອງເນາະ. ເພາະວ່າຕອນນີ້ກະບໍ່ສາມາດປ່ຽນຊື່ເນາະ ພີ່ນ້ອງ ເພາະວ່າຊື່ເພິ່ນລຽກມາຕັ້ງແຕ່ໃດມານະ ພີ່ນ້ອງເນາະ. ຫ້າງເດ້ ພີ່ນ້ອງເອີຍເນາະ ບໍ່ແມ່ນວ່າຫ້າງເດ້. ຄຳວ່າຫ້າງນີ້ຄືຫ້າງໂຣບິນສັນ ຫ້າງບິກຊີເນາະ. ອັນນີ້ຫໍຮ້າງນະ ພີ່ນ້ອງ ຫໍຮ້າງ ຫໍເຮືອນຫັ້ນແຫຼະ ຊື່ລາວເນາະ ພີ່ນ້ອງເນາະ. ເອົາ ກະຈັ່ງວ່າຈັ່ງຄຸຍນຳກັນ ສຳລັບທາງເລື່ອງລາວຊື່ເນາະ ຊື່ສຳລັບທາງນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ລາຍກາໜຶ່ງມາອີກ ບາດນີ້ ພີ່ນ້ອງເນາະ ທາງພີ່ນ້ອງ FC ກໍຖາມມາວ່າ ຖ້າລາວໄດ້ມາປຸກຢູ່ນີ້ ກໍຊິບໍ່ຜິດ ບໍ່ຖືກກັນກັບແມ່ຍ່າອີກບໍ່ ວ່າຊັ້ນເນາະ ຄືຢູ່ໃກ້ກັນ. ອັນນີ້ກໍ ເຮົາກໍຄ່ອຍປັບປຸງ ກໍແກ້ໄຂເອົາຫັ້ນແຫຼະ ພີ່ນ້ອງເນາະ. ເຮົາກໍຮູ້ຢູ່ ຄົນເຮົາຖ້າຢູ່ລະດັບຂຶ້ນມາແນວໜຶ່ງນີ້ ຄຳເວົ້າຄຳຈານີ້ກໍບໍ່ຄືເກົ່າແລ້ວ ພີ່ນ້ອງເນາະ. ເອົາແຫຼະ ພີ່ນ້ອງເນາະ ຕອນນີ້ກໍທາງນ້ອງຫ້າງກໍມາແລ້ວເນາະ. ເອົາ ສະບາຍດີ. ອາບນ້ຳບໍ່ກີ້ນີ້ນະ? ເອົາ ຄືເກັ່ງແທ້ນີ້ນາ ປານນີ້ຍັງອາບນ້ຳນີ້ເນາະ. ເອົາ ອັນມີສຽງໜີບໄມແດ່ ໃສ່ເສື້ອເຈົ້າຫັ້ນແຫຼະ. ໂອ້ຍ ໂອ້ ເພິ່ນເບິ່ງກ້ອງເນາະ ບໍ່ເຄີຍເຫັນບໍ່ນີ້ ຮະ? ຕາໃສມອງໆຢູ່ບໍ່? ເຫັນຢູ່ບໍ່ລູກ ເຫັນຢູ່ບໍ່? ພຸ້ນ ຄືເກັ່ງແທ້ນີ້ເນາະ. ໜາວບາດນີ້ເນາະ. ເອົາ ກອດເຕົ້ານົມຫັ້ນແຫຼະບາດນີ້ເນາະ. ເອົາກິນ. ນົມນີ້ເປັນນົມຜົງໃຊ່ບໍ່ນ້ອງ? ໂດຍ. ໂອ້ ເປັນຫຍັງລະບາດນີ້ ຄືຕິດແຜແຫຼະຕາຜາກ? ເປັນໄຂ້ບໍ່? ເປັນໄຂ້ ເຮົາເປັນໄຂ້. ອ້າວ ເນາະ ຊ່າງເປັນແທ້ນີ້. ເອົາ ພີ່ນ້ອງເອີຍ ຟ້າຝົນກໍຕົກລິນ ກາງຂະຈ້ອງມາກີ້ນີ້ ບໍ່ສຽງກະມາຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ຊິເປັນຫ້ອງເຮືອນຄົວໃຜເກາະ? ໂອ້ ນີ້ ອັນໝ່ອງໜຶ້ງເຂົ້ານີ້ ໜຶ້ງເຂົ້ານີ້ເອື້ອຍ ເຮືອນຫຼັງນີ້ບໍ່? ໂດຍ. ອໍ ຫຼັງນ້ອຍໆນີ້ເນາະ. ກໍຊິໄດ້ຢູ່ນີ້ແຫຼະພີ່ນ້ອງ ເວລາເຮົາຖ່າຍຄລິບກັນ. ລູກເຈົ້ານີ້ກິນແຕ່ນົມບໍ່ ບໍ່ໄດ້ກິນເຂົ້າບໍ່ນ້ອງ? ກິນເຂົ້າ. ເຂົ້າກໍກິນຢູ່ບໍ່? ໂດຍ. ທັງກິນເຂົ້າທັງກິນນົມເນາະ. ໂດຍ. ເຮົາກໍທັງລຳບາກ ລຳບາກນົມ ລູກເຮົາກໍກິນນົມ. ອັນ ເວົ້າຂໍອະນຸຍາດນຳນີ້ ອັນນົມແມ່ບໍ່ໄຫຼບໍ່ ນົມເຈົ້ານີ້? ບໍ່ໄຫຼ ມັນບໍ່ຢາກກິນ. ອໍ ບໍ່ຢາກກິນ. ໂດຍ. ເອົ້າເນາະ ມັນກໍຍາກ ອັນລຳບາກຫາເງິນຊື້ນົມແຫຼະນີ້ເນາະ. ໂດຍ. ເຮົາໄປຂາຍໜໍ່ໄມ້ ເຮົາຊື້ນົມລູກເຮົາ. ອັນທີ່ຜ່ານມາຫັ້ນບໍ່? ໂດຍ. ໄປຫາໜໍ່ໄມ້ຂາຍ ໄດ້ເງິນກໍມາຊື້ນົມເນາະ. ໂດຍ. ກ່ອງເທົ່າໃດກໍນ້ອງ ເຈົ້າຊື້ນົມ? ກ່ອງ 150,000. ອັນນົມຜົງຫັ້ນໃດ? ໂດຍ. ກ່ອງມັນສີຟ້າບໍ່? ສີຫຍັງກ່ອງມັນ? ສີຟ້າ. ກ່ອງສີຟ້າບໍ່? ອໍ ໜ້າຈະເປັນລັດໂຕເຢັນນັ້ນແຫຼະ. ກ່ອງລະ 150,000 ເນາະ. ໂອ້ ແຕ່ກ່ອນກ່ອງລະ 70-80 ເພີ່ມຂຶ້ນໄປເລື້ອຍໆເນາະ. ຟ້າຝົນຕົກນີ້ເຮັດວຽກຫຍັງກໍບໍ່ໄດ້ແລ້ວນີ້ເນາະ. ບໍ່ໄດ້ ເຮັດວຽກຫຍັງກໍບໍ່ໄດ້. ຕາກເສື້ອຜ້າໜ້າແພນີ້ກໍປຽກເບິດແລ້ວແບບນີ້. ໂອ້ຍເນາະ ເປັນໄຂ້ເນາະເຈົ້າກໍເນາະ. ໂດຍ. ເປັນໄຂ້. ເນາະ ຍ່າງມາໂດດມາເປີດເບິ່ງ ອັນນີ້ນຶກວ່າໝໍ້ ອັນອີຫຍັງ ໝໍ້ຕົ້ມອາບັງ ບໍ່ແມ່ນ. ຂອງໃຜອັນນີ້ນະ? ອັນນີ້ຂອງເອື້ອຍ. ບັ້ງເຂົ້າຫຼາມບໍ່ນ້ອງ? ໂດຍ. ບັ້ງເຂົ້າຫຼາມກໍເຂົາເຈົ້າຕົ້ມບໍ່ເນາະ? ໂອ້ ກໍເຄີຍເຫັນນີ້ແຫຼະ ສ່ວນຫຼາຍມີແຕ່ເຜົາເນາະ. ເຜົາເດືອດຢູ່ເນາະນີ້. ຄັກຢູ່ເດ້ເນາະ ມີເຈ້ຍ. ໄຟກໍມອດແລ້ວ ສຸມກ່ອນ. ລູກເຈົ້ານີ້ສ່ວນຫຼາຍເພິ່ນໄຂ້ຢູ່ບໍ່? ເຈັບໄຂ້ເລື້ອຍຢູ່ບໍ່ລູກເຈົ້າ? ເຈັບໄຂ້ເລື້ອຍ ເຈັບໄຂ້. ນຶກວ່າບໍ່ຄ່ອຍໄຂ້ນະ. ໂດຍ. ຂາດນົມບໍ່ໄດ້ອັນນີ້ເນາະ ໄຫ້ເລີຍນີ້. ນອນແລ້ວບໍ່? ນອນແລ້ວ. ແລ້ວກໍຕື່ນໄດ້ນີ້ເນາະ. ໂດຍ. ເນາະ ເປັນຈັ່ງໃດສະນ້ອງ ພາກັນກິນເຂົ້າກິນນ້ຳແລ້ວບໍ່? ຈະໂລຍແລ້ວບໍ່? ກິນແລ້ວ. ໄດ້ຫຍັງລະກິນເຂົ້າ ກັບເຂົ້າກັບນ້ຳ? ກິນ ຮະ? ໄດ້ຫຍັງກິນ? ຕຳແຈ່ວບໍ່? ໂດຍ ຕຳແຈ່ວ ບໍ່ມີອາຫານຫຍັງ. ໄປຫາໜໍ່ໄມ້ເຮົາກໍເຈັບ ເຈັບ ຫຍັງເກາະ? ເຈັບຫົວ. ເຈັບຫົວ. ໂດຍ. ໂອ້ຍ ເບິ່ງເອົາ ບໍ່ເຈັບ ເອົາ ໄປຫາໜໍ່ໄມ້ ເຮົາເຈັບຫົວ ເຮົາກໍໄປຫາ. ອໍ ເຈົ້າຊິໄປຫາໜໍ່ໄມ້ແຕ່ເຈັບຫົວ. ໂດຍ. ເລີຍບໍ່ໄດ້ໄປຊ້ຳບັດນີ້ເນາະ. ໂດຍ. ເຊົາພຸ້ນແຫຼະຈັ່ງໄປກໍໄດ້ ເປັນຫຍັງດອກເນາະ. ໂອ້ ຝົນລິນພີ່ນ້ອງເອີຍເນາະ. ທາງອັນອາຈຽງນັ້ນໄປເຮືອນດີຊ້ຳບໍ່? ໄປເຮືອນອັນຄົນເສຍຊີວິດຊ້ຳບໍ່? ໂດຍ. ໂອ້ ໄປຊ່ອຍໄປເບິ່ງໄປແຍງກັນຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດລະ ນອນຢູ່ເຮືອນຍ່າຄືນແລກ ນອນມື້ຄືນນີ້? ໂດຍ ແມ່ຍ່າບອກວ່າ ນອນຢູ່ນີ້ ຄັນເຈົ້າ ໂອເຄ ຄັນຝົນຕົກ ຝົນບໍ່ຕົກ ກີເຈົ້າ ກີນອນຢູ່ເຮືອນເຈົ້າ. ເຮືອນໃສ? ເຮືອນຍັງບໍ່ທັນມີ ຊິນອນຢູ່ເຮືອນເຈົ້າແນວໃດນະ? ເຮົາເຮັດ. ບໍ່ ລາວ ອັນນອນຄືນແລກນະ ແມ່ຍ່າເຈົ້າເວົ້າແນວໃດນະ? ແມ່ຍ່າເວົ້າວ່າ ຄັນເຈົ້າມີເຮືອນ ເຈົ້າກໍນອນເຮືອນເຈົ້າ ອັນນີ້ນອນເຮືອນຂ້ອຍ ຂ້ອຍ. ເອົາງ່າຍໆຊະ ແບບວ່າລາວຊິເວົ້າວ່າ ເຈົ້ານອນຢູ່ເຮືອນນີ້ກ່ອນ ສາມເຈົ້າໄດ້ເຮືອນແລ້ວ ເຈົ້າຈຶ່ງໂຍກຍ້າຍອອກ ວ່າຊີ້ບໍ່? ໂດຍ. ຄັນ ໂອ້ ຄັນຄົນ ກຳລັງຄົນບໍ່ຕົກ ຄົນຕົກ. ແມ່ນຫຍັງນີ້ ຄືອາລົມດີແທ້? ເຮົາບໍ່ຮູ້ພາສາລາວ. ເນາະ ບໍ່ຮູ້ຄຳລາວເນາະ. ໂດຍ. ໂອ້ຍ ເນາະ ເອົາ ດຽວກໍຮູ້ດອກເນາະ ດຽວກໍຄ່ອຍ ດີຢູ່ ເຈົ້າຍັງເວົ້າໄດ້ຢູ່ສ່ຳນີ້ກະ ບໍ່ເຖິງກັບວ່າເວົ້າບໍ່ໄດ້ ຍັງເວົ້າໄດ້ຢູ່ສ່ຳນີ້ກະ ພາສາລາວກໍໄດ້ຢູ່. ໂດຍ. ແຕ່ວ່າຜົວເຈົ້ານີ້ເວົ້າລາວໄດ້ເກັ່ງເດ້ ທາງອາຈຽງນີ້ຮູ້ເບິດເລີຍ. ຢູ່ ຍັງບໍ່ທັນໄດ້ພໍ້ລາວຊ້ຳເນາະ. ໂດຍ. ລາວໄປແຕ່ເຊົ້າພຸ້ນບໍ່ ທາງອາຈຽງກະ? ໄປແຕ່ເຊົ້າ. ບໍ່ລະ ຕາລາວຄືເສົ້າແທ້ ລູກເຈົ້ານະ ຕາລາວຄືເປັນນ້ຳ ຄືແບບ ຄືຄົນມີນ້ຳຕາອີ່ຫຍັງແທ້. ເຕົ້ານົມມີຈັກຂວດລະ? ມີອັນດຽວ. ໂດຍ. ໂອ້ ຢ່າງໜ້ອຍກໍມີສອງອັນເນາະ ສະຫຼັບໝູນວຽນ. ໂດຍ. ພວກຂ້ອຍກໍຫາເງິນ ຈັກຫາເງິນຫຍັງ ບໍ່ມີ ບໍ່ມີບ່ອນຫາເງິນ ບໍ່ຮູ້. ຈັກຊິຈັ່ງໃດເນາະ. ລາວກິນນົມເກັ່ງບໍ່ລູກເຈົ້າ? ເກັ່ງ ກິນນົມ. ກິນນົມເກັ່ງບໍ່? ໂດຍ. ມື້ໜຶ່ງນີ້ເຈົ້າຊົງຈັກເທື່ອ? ຊົງໃສ່ຕຸກນີ້ຈັກເທື່ອ ເຈົ້າຊົງໃຫ້ລາວກິນ? ຈັກເທື່ອ? ປະມານສອງສາມເທື່ອໄດ້ບໍ່? ໂດຍ. ກ່ອງໜຶ່ງນີ້ ເຈົ້າຊື້ມານີ້ຊົງຈັກເທື່ອ ໃສ່ແຕ່ລະມື້ນີ້ໄດ້ຫຼາຍຢູ່ບໍ່? ໄດ້ກິນ ຫຼາຍ ຈັກຖົງແຕ່ ຮອດບໍ່ ຮອດບໍ່ ອັນເດືອນໜຶ່ງນ້ອງ? ເດືອນ ໄດ້ບໍ່ເດືອນໜຶ່ງ? ໄດ້ ໄດ້ເດືອນໜຶ່ງ. ໄດ້ຢູ່ບໍ່? ໂດຍ. ໂອ້ ປ້າ ກ່ອງລະເດືອນພຸ້ນ. ກ່ອງອັນວ່າກ່ອງສີຟ້າຫັ້ນເດ້ ສົ່ງໃຫ້ລູກເຈົ້າກິນເດືອນລະກ່ອງເລີຍບໍ່? ຮອດບໍ່ເນາະ? ເນາະ ເອົາ ຄ່ອຍຄິດກໍໄດ້ເນາະ. ອັນ ເຈົ້າບໍ່ເຂົ້າໃຈຄຳລາວຊັ້ນບໍ່? ໂດຍ. ເຈົ້າບໍ່ເຂົ້າໃຈຄຳລາວ ລາວກໍເລີຍຫົວພີ່ນ້ອງ. ດີແລ້ວ ຫົວແດ່ ຈັ່ງນ້ອຍອາລົມຊິໄດ້ດີແດ່. ໂອ້ຍ ເຮົາຢາກເວົ້າ ມາບໍ່ຮູ້ຈັກ. ຢາກເວົ້າອອກມາຢູ່ ແຕ່ມັນເວົ້າອອກມາບໍ່ໄດ້ເນາະ. ໂດຍ. ເນາະ ເອົາ ນີ້ແຫຼະພີ່ນ້ອງເອີຍ ກໍຫັນມາທາງນີ້ກໍ ມື້ນີ້ແຫຼະ ເພາະວ່າປຸກນີ້ກໍຕ້ອງເທບົວລະບັດ ທຳຄວາມສະອາດໃໝ່ໄປເລີຍແຫຼະພີ່ນ້ອງເອີຍ ຄືລ້າງ ແລ້ວກໍວາງພື້ນຖານໃຫ້ລາວໃໝ່ວ່າຂຸດຝັງຈັ່ງໃດແບບໃດ ຈັ່ງໃດລຳລຽງໃໝ່. ອັນນີ້ຖ້າວ່າເຮົາມີງົບທາງໄມ້ ທາງຫຍັງມາເນາະ ແຕ່ວ່າຕອນນີ້ກໍຍັງບໍ່ທັນມີພີ່ນ້ອງເອີຍເນາະ. ກະວ່າພີ່ນ້ອງຫຼາຍຜູ້ຫຼາຍຄົນກໍຍັງຢາກໃຫ້ທາງບໍ່ຊຽງນີ້ຕິດຕາມຄລິບທາງນ້ອງເພິ່ນນີ້ແຫຼະພີ່ນ້ອງ ເພາະວ່າຫຼັກໆເລີຍກໍຢາກໃຫ້ມີທີ່ຊົນທີ່ພັກພິງນີ້ແຫຼະພີ່ນ້ອງເນາະ. ເອົາ ເອີຍ ເອົາ ຊື່ອັນພາລັກເດ້ລູກເຈົ້າເນາະ. ໂດຍ. ນ້ອງພາລັກພີ່ນ້ອງ ຊື່ລູກຊາຍລາວ ນ້ອງພາລັກ. ນ້ອງຫ້າງ ອັນຊື່ນີ້ນັ້ນ ພໍ່ແມ່ບໍ່ຊື່ແບບເພິ່ນຕັ້ງໃຫ້ ຊື່ເຈົ້າຊື່ຫ້າງ? ໂດຍ. ພໍ່ແມ່ຂ້ອຍ ຊື່ຫ້າງແຕ່ໃດມາເນາະ. ໂດຍ. ຄືບໍ່ເອົາຊື່ໃໝ່ລະ ປ່ຽນຊື່ໃໝ່ບໍ່? ຖ້າປ່ຽນຊື່ໃໝ່ນີ້ເອົາຢູ່ບໍ່? ເອົາ. ວ່າພີ່ນ້ອງທີ່ເພິ່ນເຂົ້າມາເບິ່ງ ແລະ ເພິ່ນເຂົ້າມາເປັນກຳລັງໃຈໃຫ້ເຈົ້ານີ້ ເພິ່ນວ່າຢາກໃຫ້ເຈົ້ານັ້ນປ່ຽນຊື່. ໂດຍ. ຊື່ຂວັນນີ້ຄືຢູ່ບໍ່? ນ້ອງຂວັນເນາະ. ໂດຍ. ຂວັນນີ້ກໍເອີ້ນງ່າຍ ຊື່ແບບໃດ ພີ່ນ້ອງ. ອ້າວ ໃຫ້ອີກແລ້ວ. ໂອ້ຍເນາະ ກິນນົມເກັ່ງນີ້ຫຼໍ່ເນາະ. ແມ່ກໍຫາເງິນບໍ່ໄດ້ ລູກກໍກິນນົມ. ຈັກຫາເງິນຫຍັງ. 6 ເດືອນແນ່ເນາະ. ໂດຍ. ເອົາ ອົດເອົາຫັ້ນແຫຼະ ອົດທົນສູ້ເອົາ ສ້າງປະມານຈັກ 2 ເຖິງປີປາຍ 2 ປີກໍສະບາຍແລ້ວ. ໂດຍ. ໃຫ້ລາວຍ່າງໄດ້ກໍລະດັບໜຶ່ງ ແຕ່ຕອນນີ້ນີ້ຕ້ອງລ້ຽງດ້ວຍນົມ ເພາະວ່າຍັງກິນເຂົ້າຍັງບໍ່ໄດ້ຫຼາຍເດ້ ກິນອາຫານບໍ່ໄດ້ຫຼາຍ. ໂດຍ. ຖ້າໃຫຍ່ຍ່າງຂຶ້ນມາປະມານລະດັບໜຶ່ງແລ້ວນີ້ ເຂົາເຈົ້າກິນເຂົ້າກິນນ້ຳກໍຊິດີຂຶ້ນ. ໂດຍ. ເຮົາກໍຊິບໍ່ໄດ້ເສຍແບບຊື້ນົມຊື້ຫຍັງໃຫ້ອີກຢ່າງໜຶ່ງເນາະ. ໂດຍ. ບໍ່ແມ່ນວ່າອັນນີ້ໃຫຍ່ສ່ຳນີ້ແຫຼະ ທ້ອງອີກຊະລະ. ບໍ່. ເອົາໄວ້ກ່ອນເດີນ້ອງເດີ. ໂດຍ. ເຈົ້າກິນຢູ່ບໍ່ຢາຄຸມ? ບໍ່ ຫາບໍ່ມີເງິນ. ເອົ້າ ໂອ້ຍ ບໍ່ໄດ້ ຕ້ອງໃຫ້ອາເຈືອງຊື້ມາໃຫ້ເດ້ນີ້ເນາະ. ອາເຈືອງກໍບໍ່ມີເງິນ ໃຜຊິຊື້ຫຍັງ? ເງິນຊື້ຢາຄຸມຫັ້ນໃດ ບໍ່ມີບໍ່? ບໍ່ມີ. ໂອ້ຍ ດຽວຕ້ອງແນະນຳທາງອາເຈືອງເດ້ ຜູ້ເປັນຜົວເດ້ເນາະ ຈັກໜ່ອຍ. ນີ້ມັນຍັງຊ່ວງນີ້ຊ່ວງກຳລັງລຳບາກຢູ່. ໃຫ້ຜູ້ນ້ອຍນີ້ໃຫຍ່ກ່ອນ ຫຼືວ່າອະນາຄົດເຮົາກໍໂອເຄ ຈັ່ງເອົາອີກກໍໄດ້. ຕອນນີ້ຖ້າມີມາເພີ່ມນີ້ຍັງລຳບາກເດ້ນີ້ ໄປມອງບໍ່ເຫັນນີ້ເດ້. ມືດມົວໄປເລີຍເດ້ນີ້. ແຕ່ມີເຈົ້າຍັງອັນນັ້ນພໍແຮງແຫຼະຕອນນີ້ກໍ ມີແຕ່ວ່າເຮົາອົດເອົາກ່ອນ. ດຽວຊິເອົາເງິນໃຫ້ອາເຈືອງແລ້ວໄປຊື້ຢາຄຸມເນາະ. ເຈົ້າເຄີຍກິນຢູ່ບໍ່ຢາຄຸມນະ? ບໍ່ເຄີຍກິນ. ຈັກໜ່ອຍບໍ່ແມ່ນທ້ອງແລ້ວບໍ່ຈັກ. ບໍ່ ຫາໄປກວດ. ເອົາ ດຽວຊິຖາມທາງອາເຈືອງອີກລອບໜຶ່ງເນາະ. ອັນນີ້ກະ ເພາະວ່າທາງ ຫຼືວ່າທາງບໍ່ຊຽງ ແລ້ວກະທາງພີ່ນ້ອງເພິ່ນກະເຫັນໃນຕອນນີ້ ເພາະວ່າຢູ່ໃນພາວະທີ່ຍັງ ມັນຍັງມອງຫາຍັງບໍ່ທັນເຫັນເນາະ. ອັນຊິເວົ້າກໍຢ່າງໜ້ອຍເຮົາໄດ້ທີ່ພັກພິງ ທີ່ເຮືອນທີ່ເຊົາ ແລ້ວກະໂອເຄໃນຄອບຄົວ ແລ້ວຈັ່ງມີຄອບຄົວ ມີລູກເພີ່ມອີກກໍໄດ້ເນາະ. ໂດຍ. ແຕ່ວ່າຕອນນີ້ຍັງບໍ່ໂອເຄປານໃດ. ດຽວຊິເອົາເງິນໃຫ້ ແລ້ວກໍໃຫ້ທາງອາເຈືອງໄປຊື້ຢາຄຸມ. ເຈົ້າເຄີຍກິນຢູ່ບໍ່? ຖາມອີກກ່ອນ. ຢາເຄີຍກິນ. ຢາຄຸມຫັ້ນໃດ? ຢາຄຸມເຮົາບໍ່ເຄີຍກິນ ເຮົາ. ເອົ້າ ຄັນວ່າຊື້ມາກິນແລ້ວຊິບໍ່ຫຼົງບໍ່ລືມ ຊິບໍ່ທ້ອງອີກວ່າຊັ້ນນີ້. ບໍ່ ເຮົາກິນ. ເອົາ ຕ້ອງແນະນຳເພີ່ມເຕີມອີກແຫຼະນີ້ເນາະ. ໂດຍ. ເນາະ. ເອົາ ມື້ນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ ບໍ່ໄດ້ໄປທາງໃດແຫຼະ ຟ້າຝົນຕົກ ຄັນຊິອອກຖະໜົນຫົນທາງ ຄັນບຸກຄືໄປບ້ານທາງນ້ອງຫ້າງຕອນນັ້ນນັ້ນ ປ້າ ບໍ່ໄຫວ ໄປກໍບໍ່ລອດ ກັບມາຊື່ໆ ເນາະ. ອັນເຮືອນພໍ່ແມ່ເຈົ້າອັນຢູ່ພຸ້ນກໍຢູ່ວັດປ່າໄດນັ້ນ ຫຼັງໃຫຍ່ຢູ່ບໍ່ນ້ອງ? ຊ່ຳນີ້ບໍ່? ຊ່ຳບໍ່ເຮືອນຫຼັງນີ້? ນີ້ເຮືອນນີ້. ຮະ? ນີ້ຊ່ຳນີ້ເຮືອນພໍ່ແມ່ຂ້ອຍ. ຊ່ຳເຮືອນອັນນ້ອງດີນີ້ບໍ່? ໂດຍ. ໂອ້ ໂດຍໆ ເອົາ ດຽວ ອ້າຍຂ້ອຍກໍຫາເງິນຫາຄຳກໍບໍ່ຮູ້ ຈັກຊິຫາຫຍັງ ມີແຕ່ເຮັດໄຮ່. ໂດຍໆ ເອົາ ເອົາລະຊະ ພີ່ນ້ອງເອີຍ ກະຟ້າຝົນຕົກ ດຽວຈັ່ງພູດຈັ່ງຄຸຍກັນ ຈັ່ງເລາະເບິ່ງທີ່ດິນທີ່ທາງອີກ. ອັນນີ້ທາງໝ່ອງດິນນີ້ນະ ແມ່ຍ່າເນາະ ໃຫ້ແມ່ຍ່າເຈົ້ານະ ໃຫ້ປຸກຢູ່ນີ້ເນາະ. ໂດຍ ບໍ່ມີດິນ. ປຸກຢູ່ນີ້. ໂດຍ. ຕົວໝ່ອງອື່ນບໍ່ມີເດ້ເນາະ. ບໍ່ມີ ມີເຮືອນ ໄອ້ກໍໄປເຮືອນຍາວເວີຍ. ລອງໃຫ້ປຸກບໍ່? ຄັນໄດ້ເງິນ ໄດ້ເງິນຈະລາວປຸກ. ເຮົາບໍ່ມີເງິນຈະເຮົາປຸກຢູ່ນີ້ ບໍ່ມີດິນ. ອໍ ເອົາ ອັນນີ້ຕ້ອງຖາມທາງອາຈຽງ ຈັ່ງຊິຮັບຮູ້ທີ່ສຸດເນາະ ໂດຍ ກ່ຽວກັບເລື່ອງທີ່ດິນທີ່ທາງ ຖ້າປຸກສ້າງທີ່ນີ້ຕ້ອງຖາມທາງຜູ້ເປັນຜົວ. ອັນນີ້ນ້ຳຖ້ວມນີ້ຮອດນີ້. ອັນນ້ຳ ເວລານ້ຳຖ້ວມນີ້ມັນຍື່ງຂຶ້ນເຕັມເບິດເລີຍບໍ່ແຖວນີ້ນະ? ນີ້ແຖວນີ້ ຖ້ວມໝົດເລີຍບໍ່? ໂດຍ. ໂອ້ ມັນກໍ ເຮົາກໍຍ້າຍອອກໄປພຸ້ນ. ຄັນຍາມຖ້ວມ. ບໍ່ເປັນຫຍັງ ຄັນວ່ານັ້ນກໍເຮົາຢູ່ໄປກ່ອນເນາະ ຄັນວ່າມີ ໂດຍ ກໍບໍ່ຍາກດອກ ມັນບໍ່ໄດ້ຖ້ວມຕະຫຼອດດອກເນາະ. ໂດຍ. ມັນປີໜຶ່ງ ຫຼືວ່າປີໜຶ່ງກໍແທບຈະບໍ່ໄດ້ຖ້ວມເນາະ ມັນ ໂດຍ ນານໆທີ. ເອົາເນາະ ບັ້ງເຂົ້າຫຼາມພີ່ນ້ອງເອີຍ. ກິນໄດ້ ກິນເຂົ້າຫຼາມ. ໂອ້ຍ ເປັນໄປກິນໄດ້ເນາະ ບັ້ງເຂົ້າຫຼາມເພິ່ນ. ກິນ. ເອົາຫັ້ນແຫຼະ ອັນວ່າອັນນ້ອງຫ້າງ ມີແຕ່ວ່າດຽວບໍ່ຊຽງຊິເຂົ້າມາຢ້ຽມຢາມໃໝ່ອີກເທື່ອໜຶ່ງເດີ. ໂດຍ. ເພາະວ່າຕອນນີ້ກະດຽວຊິ ທາງທີມງານເພິ່ນຊິເຂົ້າມາສະຫຼັບໝູນວຽນມາຖ່າຍ ຕາມມາອັບເດດໃຫ້ FC ໂດຍ ເພິ່ນໄດ້ຮັບໄດ້ຊົມເດີ. ໂດຍ. ດຽວພໍດີແລ້ວ ຖ້າມາຮອບໜ້າ ດຽວບໍ່ຊຽງອາດຈະໄດ້ພູດຄຸຍກັບທາງອາຈຽງອີກເທື່ອໜຶ່ງເນາະ. ໂດຍ. ເພາະວ່າຄຸຍຕັ້ງແຕ່ລາວເທື່ອດຽວໜຶ່ງ. ເອົາ ສະ ມີແຕ່ວ່າຫັ້ນແຫຼະ ບໍ່ຊຽງບໍ່ໄດ້ຊື້ຫຍັງມາ ເອົາເງິນໃຫ້ລາວໄປຊື້ຢາຄຸມກ່ອນ. ໂອ້ ຢອກເດີ. ໂດຍ. ບໍ່ຊຽງບໍ່ໄດ້ຊື້ຫຍັງມາເດີຫຼານເດີ. ຈຳຊື່ນະບ່າວໄດ້ຢູ່ລະວ່າ ເອີ້ນຢູ່ຊື່ຊຽງ. ຊື່ຊຽງ. ຊື່ບ່າວຊຽງ. ບ່າວຊຽງ. ໂດຍ. ອັນນັ້ນກະເພິ່ນມາເດ້ ກະຖາມຊື່ ເຈົ້າຊື່ຫຍັງ ສະດອກນະບ່າວ ຊິເຈົ້າຖາມຢູ່ເດີ. ໃຜມາກະຖາມຊື່ເພິ່ນໂລດ ເພິ່ນບໍ່ຮ້າຍດອກ. ໂດຍ. ບໍ່ຫຍັງເຈົ້າຊິໄດ້ຮູ້ເດ້. ເອົາລະ ເອົາ ຂອບໃຈ. ໂອເຄ ເອົາ ນີ້ ໂອ້ຍ ນີ້ ເອົາ ນີ້ ກິນນີ້ເຈົ້ານະ ນ້ອງພະລັກເນາະ. ໄປ ໂອເຄ ສະນະເດີ ດຽວບໍ່ຊຽງມາຢ້ຽມຢາມໃໝ່ເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໂອເຄ ເອົາປົດໄມມາໃຫ້ບໍ່ຊຽງແດ່ ຈະປົດມາໂລດ. ດຽວທາງທີມງານກໍຊິເຂົ້າມາຖາມມາພູດມາຄຸຍນຳກັນແຫຼະພີ່ນ້ອງເນາະ ເລື່ອງລາວເນື້ອຫາ. ເອົາເນາະ ບັ້ງເຂົ້າຫຼາມຕົ້ມ ເອົາ ບໍ່ເປັນຫຍັງນ້ອງ ເອົາໄວ້ກິນໂລດ. ໄປຫັ້ນແຫຼະພີ່ນ້ອງເນາະ ກະຍັງພີ່ນ້ອງເນາະ ຕິດຕາມເບິ່ງນຳກັນອີກຕໍ່ໄປເນາະ. ຫຼັກໆກໍຢາກໃຫ້ມີກະຕູບ ພໍໄດ້ສົ້ນທີ່ເຊົາ ເພາະວ່າທາງແມ່ຍ່າກະລາວພູດຄຸຍມື້ຄືນນີ້ວ່າຢາກໃຫ້ນອນຢູ່ຫັ້ນກ່ອນກໍໄດ້ ແຕ່ວ່າສາມີໂຕນີ້ເນາະ ສາມີໂຕນີ້ລາວກໍໃຫ້ຍົກຍ້າຍມາຢູ່ນີ້ພີ່ນ້ອງເນາະ. ເພາະວ່າກໍຄືເວົ້ານະພີ່ນ້ອງ ຢູ່ເຫິງກໍບໍ່ໄດ້ ເພາະວ່າຄົນມັນຜິດກັນມາແຫຼະພີ່ນ້ອງ ເພິ່ນກໍຢາກເຫັນໃຈແດ່ ບໍ່ເຫັນໃຈແດ່ ຄືເວົ້າຫັ້ນແຫຼະເນາະ. ໄປເນາະ ຖ້າມີຫຍັງເພີ່ມເຕີມ ມີຂ່າວດີຈັ່ງໃດ ດຽວມາແຈ້ງພໍ່ແມ່ພີ່ນ້ອງເຮົາໄດ້ຮູ້ໄດ້ຊາບນຳກັນອີກເທື່ອໜຶ່ງເນາະ. ດຽວທາງບ່າວບຸນກໍຊິເຂົ້າມາຢ້ຽມຢາມຜູ້ທາງນະ ຕັ້ງຂະຈ້ອງ. ສະຫວັດດີເດີບ່າວບຸນເດີ. ໄປ ເຂົ້າໄປຫານ້ອງເພິ່ນເລີຍກໍໄດ້. ໄປ ຈັ່ງວ່າກັນພີ່ນ້ອງເອີຍ. ເອົາ ມີຫຍັງເພີ່ມເຕີມ ດຽວທາງໝູ່ຊຽງມາແຈ້ງພີ່ແຈ້ງນ້ອງນຳກັນອີກເດີເນາະ. ດຽວຫາກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີ.